ເອົາ ງົວກຳລັງຈູງເຂົ້າມາແລ້ວເນາະ ງົວຄູ່ນີ້ຖືວ່າມີປະຫວັດຊົນດີ ທົນແທງດີເນາະ ເຮົາຈະຕິດຕາມຜົນງານເນາະ ເປັນຈັ່ງໃດເນາະ. ຖືວ່າເກັ່ງສຸດເນາະ ງົວຄູ່ນີ້ເນາະ ຈະເປັນຈັ່ງໃດເນາະ ພວກເຮົາຕິດຕາມຜົນງານວ່າມັນຈະຊົນເປັນຈັ່ງໃດ. ຄູ່ທີ່ສີດຳນີ້ກໍຖືວ່າເປັນງົວທີ່ແຂງດີຄືກັນເນາະ ແລະງົວຈາກເມືອງລອງຊານກໍເປັນງົວທີ່ແຂງດີຄືກັນເນາະ. ໂອ້ ຄູ່ນີ້ຖືວ່າຊົນດຸເດືອດເນາະ ຍັງບໍ່ທັນຮູ້ໃຜຊະນະໃຜແພ້ເນາະ ຖືວ່າເປັນງົວທີ່ເຄີຍມີປະຫວັດຊົນດີ ທົນ ແລະເກັ່ງເນາະ ບໍ່ຮູ້ວ່າຕົວໃດຈະຊະນະເນາະ. ກໍຖືວ່າຍັງສູສີກັນຢູ່ ຍັງບໍ່ໄດ້ຮູ້ໃຜຊະນະເນາະ. ກໍຖືວ່າຍັງສູສີກັນຢູ່. ຍັງສູສີກັນຢູ່. ກໍຖືວ່າຍັງສູສີກັນຢູ່ເນາະ ງົວຄູ່ນີ້ເນາະ. ກໍຖືວ່າຍັງສູສີກັນຢູ່ ຍັງບໍ່ທັນຮູ້ວ່າໃຜຈະຊະນະເນາະ. ຖືວ່າຍັງດຸເດືອດຢູ່. ງົວໂຕໃດຊິແທງຖືກໂຕໃດເນາະ ຍັງສູສີກັນຢູ່. ຖືວ່າສູສີກັນຢູ່. ງົວຄູ່ນີ້ກໍຖືວ່າດຸເດືອດເນາະ ໃຈສູ້ຄືກັນເລີຍ ບໍ່ຮູ້ວ່າຝ່າຍໃດຈະເປັນຝ່າຍຊະນະເນາະ. ຍັງສູສີກັນຢູ່. ກໍຖືວ່າຍັງດຸເດືອດຢູ່ ຍັງບໍ່ໄປບໍ່ມາຢູ່. ໂອ້ ເກືອບຍັງບໍ່ຖືກເນາະ. ກໍຖືວ່າຍັງສູສີກັນຢູ່ ຍັງບໍ່ທັນຮູ້ຜົນວ່າມັນຈະອອກມາເປັນຈັ່ງໃດເນາະ. ເອົາ ຂໍປະຊາສຳພັນເຖິງທ່ານບຸນໄຊ ຢ່າງເນາະ ໃຫ້ເຂົ້າມາເຖິງເວທີ ພວກເຮົາຈະໄດ້ມີການປຶກສາຫາລືນິດໜຶ່ງເນາະ. ທ່ານບຸນໄຊ ຢ່າງເນາະ ທ່ານບຸນໄຊ ຢ່າງ ທຸກຕົວເນາະ ໃຫ້ເຂົ້າມາທາງເວທີເຮົາປຶກສາຫາລືວຽກນິດໜຶ່ງເນາະ. ກໍຖືວ່າຍັງສູສີກັນຢູ່ ຍັງບໍ່ທັນຮູ້ວ່າໃຜຈະຊະນະເນາະ. ຖືວ່າດຸເດືອດຢູ່. ງົວສອງໂຕນີ້ຈະເປັນງົວທີ່ມີປະຫວັດຢູ່ແຕ່ລະເມືອງເນາະ. ໂຕດຳນີ້ກໍຖືວ່າຢູ່ເຂດເມືອງລ່ອງແຈ້ງ ກໍຖືວ່າບໍ່ມີໂຕສູ້ໄດ້ເນາະ. ໂຕທີ່ມາຈາກເມືອງລ່ອງຊານນີ້ກໍຖືວ່າເຂດນັ້ນກໍເປັນໂຕທີ່ບໍ່ມີໂຕໃດສູ້ໄດ້ແລ້ວ. ມື້ນີ້ກໍມາເຈີກັນຢູ່ເມືອງເງິນເພິ່ງເຮົາ ກໍຖືວ່າຍັງສູນໂທນຢູ່ ຍັງບໍ່ທັນຮູ້ວ່າໃຜຈະຊະນະເນາະ. ຍັງສູສີກັນຢູ່ເນາະ. ກໍຖືວ່າຄູ່ນີ້ຊົນມາໄດ້ເປັນເວລາດົນແລ້ວເນາະ. ກໍຖືວ່າເຈົ້າຍັງແທງບໍ່ຖືກ ເຈົ້າຍັງແທງບໍ່ຖືກເຈົ້າເນາະ. ກໍຍັງສູສີກັນຢູ່. ຖືກແລ້ວ ເກີດຍັງບໍ່ທັນແລ້ວ ເກີດຍັງບໍ່ທັນແລ້ວ. ຖືວ່າຍັງສູສີກັນຢູ່ ຍັງສູສີກັນຢູ່. ກໍຖືວ່າແທງທຸກຍົກ ແຕ່ກໍຍັງບໍ່ທັນຮູ້ວ່າໃຜຈະຊະນະເນາະ. ຍັງດຸເດືອດຢູ່. ກໍຖືວ່າສຸດຍອດເລີຍເນາະ. ແທງຖືກນີ້ກໍຖືວ່າຍົກ ແຕ່ຄູ່ຕໍ່ສູ້ກໍຍັງບໍ່ທັນຢ້ານເນາະ. ກໍຖືວ່າຍັງດຸເດືອດຢູ່. ຖືວ່າງົວທາງລ່ອງແຈ້ງຊະນະໄປແລ້ວເນາະ. ຖືວ່າງົວທາງລ່ອງແຈ້ງຊະນະໄປແລ້ວ. ກໍຖືວ່າງົວທາງລ່ອງແຈ້ງເອົາຊະນະໄປແລ້ວ. ກໍຖືວ່າຊົນດີຊົນທົນ ແທງເກັ່ງເນາະ. ໂອ້ຍ ໃຫ້ເຈົ້າຂອງງົວມັນພະຍາຍາມເນາະ. ໃຫ້ກຳມະການພວກເຮົາຈະຄ່ອຍເອົາເສື້ອມັດ ໃຫ້ກຳມະການບໍ່ຕ້ອງເຝົ້າຮີບຮ້ອນເນາະ. ເພາະວ່າຄູ່ນີ້ກໍຖືວ່າສຸດຍອດເລີຍເນາະ. ກໍຖືວ່າ